ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາກະນີ້ແຫຼະເນາະ ຢູ່ເທິງໂພນຂີ້ກະໂຕດເນາະ ຢູ່ເທິງໂພນຂີ້ກະໂຕດພີ້ແຫຼະ ວ່າຊັ້ນຊະ ພີ່ນ້ອງເນາະ ຢູ່ກັບທາງນ້ອງລຽງເພິ່ນເນາະ. ສະບາຍດີ. ໂອ້ຍ ຄືຊຶມເສົ້າແທ້ນ້ອງຫຼ້າເຮົານີ້ ໂອ້ຍເນາະ. ເອົາ ເປັນຈັ່ງໃດ ບໍ່ໄດ້ພໍ້ກັນຈັກມື້ແລ້ວນີ້ ຈື່ໄດ້ຢູ່ບໍ່? ແລ້ວວ່າເມືອມື້ໃດ? ບໍ່ຮູ້. ໂອ້ ຕາດັງອີກແລ້ວ ບໍ່ໄດ້ແລ້ວຕາດັງເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານ ພ້ອມກັບໜ້າແຫຼ້ໆດຳໆຂອງບ່າວເຜິ້ງນີ້ແຫຼະເນາະ. ມື້ນີ້ເຂົ້າມາກະມາຫາທາງນ້ອງໃຈດີ ແລະກະນ້ອງລຽງເນາະ ເປັນອີກບຸກຄົນຄົນໜຶ່ງທີ່ທາງຜູ້ໃຫຍ່ໃຈດີຢາກສົດຢາກຊ່ວຍນ້ອງເພິ່ນ ພີ່ນ້ອງເນາະ. ອ້າວ ທາງທີມງານກະຮ່ວມມືຮ່ວມແຮງເນາະ ເກັບສົມທົບຍອດມາໃສ່ກັນເນາະ ວ່າໄດ້ເທົ່າໃດແລ້ວ. ຕອນນີ້ທາງບ່າວເຜິ້ງມີຢູ່ 2 ລ້ານກີບເດີພີ່ນ້ອງເອີຍເນາະ. ທາງອາຈານລາວເພິ່ນຕອນນີ້ລວມເບິດມີເທົ່າໃດແລ້ວເນາະ? 60 ປາຍ. ອໍ ໂຕ ພໍສັ່ງໄມ້ສັ່ງຕອກໄດ້ແລ້ວໄດ໋ນີ້ເນາະ. ທາງນ້າບ່າວກໍຈອບເບິ່ງແຕ່ຄລິບ ແຕ່ທາງທີມງານຢູ່ພີ້ແຫຼະເນາະ ວ່າ ໂອ້ ເພິ່ນດຸດດອກດຸດດິນແຫຼະ ໄປຮອດໃສແຫຼະ ພານ້າບ່າວໄປເບິ່ງຢູ່ຫະເນາະ. ປ້າລຸງ FC ບາງທ່ານເພິ່ນກໍວ່າ ໂອ້ຍ ຄືມາຢູ່ສູງແທ້ ເພິ່ນວ່າ ຈົນຊິ ຮະ ແບບເຮືອນຈະດີນະ ຢ້ານຢູ່ ຢ້ານເວລາລົມຝົນ ໂອ້ ເວລາລົມເວລາຝົນແລ້ວຢ້ານມັນແຮງ. ທາງທີມງານກໍວາງແຜນໄວ້ຮຽບຮ້ອຍ ເອົາເສົາຍາວຂຶ້ນກວ່າເດີມ ເອົາບ່າເສົາຍາວຂຶ້ນກວ່າເດີມ ແລ້ວກໍເອົາຝັງລົງດິນເລິກໆ ແລ້ວກໍເອົາປະກົບບ່າໂຮມກະຕົ້ມກັນຄືເກົ່າ. ອໍ ໂທ້ ພີ່ນ້ອງເນາະ ດິນຫັ້ນຈາກລົມເດີນີ້ເດີ. ອັນນີ້ໜ້າຊິເປັນດິນໃໝ່ ດິນຢູ່ເທິງໜ້າຊິບໍ່ລົມຕິເນາະນ້ອງເນາະ. ບໍ່ຮູ້ ບໍ່ຮູ້ຄືກັນ ເບິ່ງແຕ່ມື້ວານນີ້. ດຸດແລ້ວຈັກມື້ແລ້ວນີ້? ຫຼາຍມື້ແລ້ວ. ຫຶ ມັນຍັງຢຽບຂາຂ້ອຍ ອາຈໍ. ປ້າ ໂຕສາຍຫຍັງອັນນີ້? ສາຍເຄເບິນ ສາຍເຄເບິນເພິ່ນເນາະ. ສາຍໄຟເພິ່ນປະໄວ້ຊື່ໆເດ້ພີ່ນ້ອງເນາະ. ປ້າ ໂຕ ຢູ່ເທິງໂພນຂີ້ກະໂຕດບາດນີ້ພີ່ນ້ອງເນາະ. ປູກໝາກຫຍັງນີ້ຮະ? ປູກບໍ່ນີ້? ປູກໝາກແຮ ໝາກຕົວແຮມາປູກໜ້າບ້ານເນາະ. ເພື່ອຊິຍ່າງຂຶ້ນມາຮອດນີ້ກະຂາຈະສັ່ນພີ່ນ້ອງເນາະ. ໂອ້ ວິວບ້ານນ້ອງໃຈດີງາມແລ້ວ ບ້ານນ້ອງເພິ່ນແຮ່ງວິວດີກວ່າອີກນີ້ເນາະ. ແຕ່ວ່າມັນຢາກສູງແຮງພີ່ນ້ອງເນາະ ທາງນີ້ນີ້ ທາງລົງນີ້ຈຳເປັນຕ້ອງທາງນີ້ຢ່າງດຽວເດ້ພີ່ນ້ອງ ທາງນີ້ເນາະ. ບໍ່ ກັບອີກຢ່າງໃກ້ກັບສາຍໄຟສາຍໃຫຍ່ແດ່. ທໍ່ໃຜສະຫຼານະ? ທໍ່ນະ ທໍ່ໃຜນະ? ນັ້ນນະ ເຂົາຈະ ເຂົາໃສ່ສາຍເຄເບິນ ໃສ່ສາຍເຄເບິນໄວ້ບໍ່? ໂດຍ ໄປເບິ່ງໄດ້ບໍ່? ໄດ້. ປ້າ ເບິ່ງກ້ວຍມັນເນາະ. ໂອ້ ກ້ວຍກໍລົງສຸກພໍດີພີ່ນ້ອງ ສຸກຄາຕົ້ນເລີຍ. ຮະ? ຈັງຫວະໄດ້ຍິນແລ້ວ. ຫຶ? ມາລີໂຣເນຍ. ເອົາ ໃສ່ ມາຫາຈອບເບິ່ງຂອງເພິ່ນກ່ອນພີ່ນ້ອງເນາະ. ບໍ່ເຫັນ ມັນມືດ. ບໍ່ມີງູບໍ່ນະ? ບໍ່ມີ. ມັນເລິກບໍ່ລະ? ບໍ່ເລິກ ອັນນີ້ ທໍ່ດຽວບໍ່? ໜ້ອຍດຽວໜຶ່ງມັນ. ໂດຍ ໂດຍ ສ່ຳນັ້ນຄືກັນເຂົາວ່າ. ໂດຍ ສ່ຳນັ້ນເພິ່ນໂຄ້ງໄວ້ຊື່ເນາະ. ອັນນີ້ສວນມັນໄປຊະລະ? ສວນມັນແມ່ໃຈດີ. ອັນນີ້ໃດ? ສວນມັນຂອງນ້ອງແມ່ໃຈດີ. ເພິ່ນກໍພໍມີເຮັດຢູ່ເຮັດກິນຢູ່ເດ້ເພິ່ນກໍເນາະ. ສະຫຼຸບແລ້ວນີ້ທາງຂອງເຈົ້າກໍມີຕ່າງຫາກ ທາງນ້ອງໃຈດີກໍມີຕ່າງຫາກເນາະ. ພໍ່ຕູ້ເພິ່ນແບ່ງໃຫ້ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ອັນນີ້ຮອດໃສຂອງນ້ອງໃຈດີນີ້? ຮອດສົ້ນກໍໄຜ່ພຸ້ນບໍ່? ບໍ່ແມ່ນຕິເນາະ? ເຂົາແບ່ງກັນ ພໍ່ຂ້ອຍກັບເອື້ອຍໂຊລາເຂົາເຮັດນຳກັນ ແລະແມ່ໃຈດີຕອນທີ່ລາວເອົາຜົວນະ ລາວແຍກ ໂດຍ ກັນເຮັດເດ້. ແຕ່ກ່ອນລາວກໍເຮັດນຳກັນ ປູກໝີ່ແດ່ ໂດຍ ແຕ່ປູກໝີ່ລາວບໍ່ຢາກເຮັດແລ້ວ ເພາະວ່າເຮັດໄດ້ກັນຜູ້ລະແສນ ລາວກໍມາເຮັດນຳແມ່ເຖົ້າອີກ ໄດ້ຜູ້ລະແສນ ເພາະວ່າມັນຫຼາຍຄົນແລ້ວ ແມ່ນ. ແຕ່ອັນນັ້ນ ຕອນນີ້ ຕອນນັ້ນນະ ຜູ້ລົກມັນຕອນນັ້ນນະ ໄດ້ຜູ້ລະລ້ານ ປີນີ້ນະ. ໄດ້ຈະວ່າໄດ້ຜູ້ລະແສນ ຄືໄດ້ນ້ອຍແທ້ນະ? ປີກ່ອນນະໄດ້ຜູ້ລະແສນ. ອ້າວ ຄືໄດ້ນ້ອຍແທ້? ບໍ່ຮູ້ກັນ ແລະປີ ປີນີ້ນະໄດ້ຜູ້ລະລ້ານ. ບໍ່ວ່າດອກ ມັນບັກຫຼາຍຊິໄດ້ຜູ້ລະແສນ. ບໍ່ ມັນບໍ່ໄດ້ເປັນ ຕອນນັ້ນມັນຮົກ ມັນມີແຕ່ຫຍ້າຊື່. ມີແຕ່ຫຍ້າ ກໍເລີຍບໍ່ໄດ້. ເຂົາຫາກະໄຖໃໝ່ໝົດ. ໂດຍ ເນາະ. ແລ້ວກໍເອົາເງິນຜູ້ລະລ້ານນະໄປໄຖດິນອີກ ລົງທຶນໄຖດິນອີກ. ລົງທຶນໄຖດິນກໍເບິດເລີຍເງິນບາດ. ແມ່ນ ໝົດເລີຍ. ບໍ່ມີແນວກິນຊ້ຳບາດ. ຕາຍຄັກ. ອັນໂຕນີ້ເດ້ຊະ? ນີ້ຂອງແມ່ເຖົ້າ. ຂອງແມ່ເຖົ້າເບິດເລີຍ. ດິນດອນຕອນຫຍ້ານີ້ຄືພໍ່ຕູ້ແມ່ຕູ້ເພິ່ນແບ່ງໃຫ້ລູກໃຫ້ຫຼານ ວ່າຜູ້ໃດອອກເຮືອນອອກຊານກໍແບ່ງໃຫ້ເຮັດເປັນທີ່ທຳກິນເບິດເລີຍເນາະ. ເຮົາມາເບິ່ງເລື່ອງດິນຂອງນ້ອງເພິ່ນກັນອີກພີ່ນ້ອງເນາະ. ໂອ້ ດູສູງຄັກອີ່ຫຼີນີ້ເນາະ. ປູກເຮືອນຊົມວິວນີ້ຄັກໂພດແລ້ວນີ້ເນາະ. ຄັກບໍ່ ເຈົ້າວ່ານ້ອງລ້ຽງນີ້? ຢ່າລົມແຮງ. ໂອ້ ວິວດີເດ້ພີ່ນ້ອງເນາະ. ຫາກຍາມຢ້ານ ຍາມຟ້າຍາມຝົນຍາມລົມນີ້ແຫຼະເນາະ. ຟ້າແຕກຟ້າຮ້ອງນີ້ຢ້ານຢູ່. ຢ້ານ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວບໍ່? ກິນແຕ່ເຂົ້າຕອນເຊົ້າ. ກິນແຕ່ເຂົ້າຕອນເຊົ້າ. ຕອນທ່ຽງເດ້? ບໍ່ຮູ້ສຶກຢາກກິນ. ບໍ່ຮູ້ສຶກຢາກກິນ. ທາງນ້ອງເຈດີກໍບໍ່ກິນເຂົ້າກິນນ້ຳພີ່ນ້ອງເນາະ ຈົ່ມໂອຍໆ ເປັນໂລກກະເພາະເພິ່ນວ່າເນາະ. ບາງທີກໍບໍ່ໄດ້ກິນຕອນເຊົ້າ ເພາະວ່າມັນອີ່ມ. ໂດຍ. ບໍ່ຢາກກິນປານໃດ. ເອົາ ສະຫຼຸບແລ້ວຍອດມີຢູ່ 60 ປາຍລ້ານເນາະ. ລວມເບິດພີ່ນ້ອງ. ບ່າວບຸນນ້ຳປາ 70 ປາຍ ລວມທັງຂອງບ່າວເພິ່ນກໍ 70 ປາຍ 75 ປະມານນັ້ນແຫຼະ. 75 ແລ້ວພີ່ນ້ອງເນາະ ປະມານ 8 90. ໂອ້ ບໍ່ພໍແລ້ວ 8 90 ພີ່ນ້ອງເນາະ. ຂະໜາດບ້ານນ້ອງເຈດີຍັງ ເອົາ ພີ່ນ້ອງເນາະ ຂໍໂທດຂໍອະໄພ ເມື່ອກີ້ນີ້ພາບຕັດໄປໜ້ອຍໜຶ່ງເນາະ ອຸນຫະພູມສູງເກີນໄປວ່າຊັ້ນຊະເນາະ. ພໍດີລວມທັງເບິດເປັນເທົ່າໃດເກາະ 70 ປາຍເນາະ. ເອົາ ອີກຈັກພັກເພິ່ນກໍຊິໄດ້ສັ່ງ. ໂອ້ ໜ້າມືດ ລຸກຂຶ້ນເລີຍໜ້າມືດເນາະ. ເພິ່ນຊິໄດ້ສັ່ງບ່າເສົາມາໃຫ້ແດ່ເນາະ ໜ້າຊິເປັນທາງບ່າວບຸນບ້ານປ່າເນາະ. ທາງນຳນ້າບ່າວນີ້ໜ້າຊິເປັນທ້າຍໆພຸ້ນແຫຼະເນາະ ຊິໄວ້ຊື້ສິ່ງຂອງເນາະ ພວກຄືເກົ່າເນາະ ເພາະວ່າງົບນຳນ້າບ່າວມັນບໍ່ຫຼາຍປານໃດຫັ້ນນະເນາະ. ບາງທີນີ້ກໍໄດ້ແຕ່ປູນກັບນັອດ ອຸປະກອນຕະປອກຕະປູໃຫ້ທາງນ້ອງໃຈດີເພິ່ນເນາະ. ໂອ້ ກໍສົມມາພາຄວນຢູ່ພີ່ນ້ອງເນາະ. ເອົາ ຮອບນີ້ກໍພຸ້ນແຫຼະ ມາທ້າຍໆໝູ່ພຸ້ນແຫຼະພີ່ນ້ອງເນາະ. ມາຊ້າແຕ່ກໍມາຢູ່ພີ່ນ້ອງເນາະ ຊ່ອຍກັນຄົນລະໄມ້ລະມືເນາະນ້ອງເນາະ. ເປັນແນວໃດບໍ່ໄດ້ພໍ້ກັນຕັ້ງວ່າຫົກມື້ເນາະ ຫົກມື້ເລີຍ. ເຮົາຄິດວ່າເປັນເດືອນ. ໂອ້ ອ້າວ ລືມ ແຮງເຫິງຢູ່ນີ້ເນາະ. ອ້າວ ເຮົາບໍ່ໄດ້ເຫັນ ແຄ່ເຮົາເຄີຍ ຄົນທີ່ເຄີຍເຫັນເນາະ ເຫັນດົນໆເທື່ອໜຶ່ງ ຫົກມື້ ເຮົາກໍວ່າເປັນເດືອນເດ້. ແມ່ນເດ້ພີ່ນ້ອງ ຫົກມື້ເຕັມໆເລີຍ. ທາງນ້າບ່າວເມືອວັນທີ 6 ເຮົາກໍບໍ່ຮູ້ຊ້ຳ ວັນທີ 12 ລະບ່າວໄດ້ຍິນຈີດີບອກຢູ່ໃນ ຢູ່ ວ່າເມືອວ່າຊິໄປຫາເຈົ້າຢູ່ ບັດ ໂອ້ຍ ວ່າຢ້ານມັນຝົນຕົກ ຢ້ານມັນຟ້າຄ່ຳແດ່. ວ່າເພິ່ນຍັງບໍ່ທັນມາ. ແມ່ນບໍ່ ຄິດຮອດອ້າຍ? ບໍ່ແມ່ນນະ ຄິດຮອດເພິ່ນ ເພິ່ນບໍ່ໄດ້ມາ. ເອົາ ທາງນ້າບ່າວກໍຕິດຕາມເບິ່ງຄລິບຢູ່ພີ່ນ້ອງເນາະ ວ່າເຫດການເປັນຈັ່ງໃດແດ່ ຮອດໃສແລ້ວເນາະ. ເພິ່ນມາຟອດດິນນີ້ເບິດເທົ່າໃດລະ? 6 ລ້ານ ຂອງນ້າສາວໃສ່ 2 ລ້ານ ແລ້ວເຮົາ 4 ລ້ານ ຂອງທາງອາຈານລາວເອົາເງິນນະ. ເອີ ນ້າສາວນະ ລາວຖົມດິນຢູ່ເຮືອນລາວເດ້ 2 ລ້ານ. ໂອ້ ຖືວ່າເພິ່ນຊ່ອຍແຫຼະ. ພໍດີເພິ່ນເອົາ ໃຫ້ເອົາດິນຖົມໃສ່ຫັ້ນນຳເນາະ. ແມ່ນ 2 ລ້ານ ເອົາດິນເຂົ້າຫັ້ນພີ່ນ້ອງເນາະ ດຸດຈາກນີ້ລົງໄປໃສ່ຫັ້ນພໍດີເລີຍ. ກໍຕົ້ນຜັກຂີ້ເຫຼັກໄປໃສລະບາດ? ຫາຍ ຫາຍເລີຍ. ນັ້ນໆໆ. ໂອ້ ຢູ່ໃນໃສຕະກີ້ ໂຕຂີ້ເຫຼັກນີ້ເນາະ ບ່ອນໝານີ້ເນາະ ບ່ອນອາຈໍນີ້ພີ່ນ້ອງເນາະ. ຕະກີ້ສູງເນີນເທີ ບັດເວລາເພິ່ນດຸດຊິມັນບໍ່ໄປເບິດບໍ່? ຮອດບໍ່ມີຫົວ? ມີຫົວ. ຫົວບໍ່ໃຫຍ່ບໍ່? ມັນນ້ອຍໆ ສ່ຳນີ້ ສ່ຳນີ້ ສ່ຳແຂນ ເລີຍ. ມັນກຳລັງຊິເປັນຫຍັງຢູ່ ກຳລັງຊິໃຫຍ່ເນາະ. ຕອນແລກວ່າຄືວ່າຢູ່ພຸ້ນເນາະ ເພິ່ນວ່າຊິເຮັດຢູ່ພຸ້ນ ມັນບໍ່ຢາກຄັກປານໃດຕິ. ມັນເປັນເຮືອນເກົ່າແມ່ນບໍ່ລະຢູ່ຫັ້ນ? ບ່ອນທີ່ເຈົ້າໄປທາງມື້ນະ. ເຮືອນເກົ່າເດີ. ເຮືອນເກົ່າເຂົາ. ແຕ່ພໍ່ຕູ້ເພິ່ນໃຫ້ມາຢູ່ນີ້ບັດນີ້ເນາະ? ບໍ່ ເຮົາຢາກຢູ່ບ່ອນນີ້ເອງ. ພໍ່ຕູ້ນະໃຫ້ຢູ່ບ່ອນນັ້ນ ແຕ່ບໍ່ ດິນນະກໍດິນເຮົາ ແຕ່ເຂົາຢາກເອົາເດ້ ຄົນຢູ່ເຮັດເຮືອນນະ ບ່າວຈອຍເຮັດເຮືອນນະ ລາວຢູ່ຊື່ໆ ແມ່ນພໍ່ເຖົ້າໃຫ້ຢູ່ຊື່ ແຕ່ລາວຢາກເອົາ ແລ້ວເຮົາກໍບໍ່ຢາກມີເລື່ອງ ເຮົາກໍໃຫ້ລາວເລີຍຊະ. ບໍ່ເອົາແລ້ວ ບັດນັ້ນ. ເຮັດຕັ້ງແລ້ວຢ້ານຜິດກັນເດ້ ດຽວເຂົາຊິມາທວງ ເຂົາວ່າດິນເຂົາ ພໍ່ເຖົ້າໃຫ້ຢູ່ຊື່ໆ ແຕ່ລາວວ່າລາວຂໍເລີຍ. ຄັນເຮົາຕັ້ງບ່ອນນັ້ນ ດຽວກໍຜິດກັນ ບໍ່ຢາກ. ອໍ ອັນເຮືອນຫຼັງນັ້ນຫັ້ນບໍ່? ແມ່ນ. ລາວກໍຊື້ແລ້ວດິນໃຫ້ລາວນະ. ໂດຍ ດິນນີ້ພໍ່ເຖົ້າໃຫ້ຢູ່ຊື່ໆ ແລ້ວເພິ່ນວ່າເປັນຂອງເພິ່ນເລີຍ. ແມ່ນ ເພິ່ນຢູ່ດົນແລ້ວ ແລ້ວເພິ່ນວ່າເປັນຂອງເພິ່ນເລີຍ. ໂອ້ຍເນາະ ຊັ້ນຂ້ອຍຈະມາຂໍຢູ່ແຖວນີ້ເດ້ຊະເນາະ ຢູ່ຈັກ 4-5 ປີນີ້ກໍເອົາຂອງຂ້ອຍໄດ້ຊິເນາະ. ບໍ່ໄດ້ແລ້ວນັ້ນນະເນາະ. ຄົນເຮົາເວົ້າມັນຕ້ອງມີສັດຈະຕິເນາະ. ໂອ້ ບໍ່ໄດ້ ບໍ່ໄດ້ ມັນຕ້ອງມີໃບທີ່ເຮົາໃຫ້ ເຮົາຢັ້ງຢືນໃບຫຍັງ ທີ່ເຮົາຂາຍໃຫ້ເຈົ້າກໍຄືກັນ ເຮົາຕ້ອງມີແຕ່ໃບຕາດິນ. ແມ່ນ ຖ້າບໍ່ມີເຮົາເວົ້າວ່າເປັນດິນເຮົາ ເຮົາຕ້ອງກໍເສຍເງິນຖິ້ມຊື່ເນາະ. ແມ່ນ ນີ້ເຮົາບໍ່ຢາກມີເລື່ອງ ເຮົາກໍໃຫ້ເຂົາເລີຍ ໃຫ້ເລີຍ. ເອົາເນາະ ເພາະວ່າດິນແຖບນີ້ນີ້ຊິບໍ່ມີໃບຕາດິນ ຫຼືວ່າໃບສຳເນົາທີ່ດິນນະພີ່ນ້ອງເນາະ. ເພິ່ນເອີ້ນຫຍັງເນາະ ບໍ່ມີໂສນດທີ່ດິນວ່າຊັ້ນຊະ ບໍ່ມີໂສນດທີ່ດິນຊື້ຄອບຄອງ ຫຼືວ່າໃບຂອບທອງເປັນຂອງເຈົ້າຂອງຫັ້ນນະ. ເພາະວ່າຍັງເປັນດິນທີ່ວ່າເພິ່ນໃຫ້ອາໄສທຳມາຫາກິນຢູ່ຊື່ໆ ພີ່ນ້ອງ ແຕ່ວ່າຄົນມາຢູ່ແລ້ວກໍໝາຍເອົາເປັນຂອງເຈົ້າຂອງຈັ່ງຊີ້ນະເນາະ. ແລ້ວຕາມຈິງນະເພິ່ນ ທາງພາກລັດເພິ່ນເນາະ ຈັກຊິເວົ້າຖືກເວົ້າແນວໃດພີ່ນ້ອງເນາະ. ຖ້າວ່າເພິ່ນມາມີແນວຊິເຮັດບໍ່ ເຮັດຖະໜົນຫົນທາງຊີ້ ກໍຕ້ອງຈຳເປັນຕ້ອງໄດ້ຍ້າຍອອກໄດ໋ນີ້ເນາະ. ອັນນີ້ຄືກັນ ດິນລັດໝົດ ລາວເອົາແລ້ວ ດິນພໍ່ເຖົ້າ. ລັດເອົາເດ້ ແລ້ວນີ້ຂໍປູກມັນຊື່ ໆ. ໂດຍ ຄັນເບິ່ງຈັ່ງຊັ້ນເດ້ພີ່ນ້ອງ ເພາະວ່າຕິດທາງເລກ 9 ເນາະ ຕິດທາງໃຫຍ່ ກໍຕ້ອງຈຳເປັນແລ້ວເນາະຫຼະເນາະ. ເຮົາອາໄສເພິ່ນຢູ່ ເຮົາອາໄສທຳກິນ ເນາະ ເພິ່ນວ່າຂໍຂອງເພິ່ນຄືນແນວໃດກໍຕ້ອງໃຫ້ແຫຼະເນາະ. ພໍ່ເຈົ້າໄປໃສຊະມື້ນີ້? ພໍ່ຢູ່ໂຮງງານ ລາວບໍ່ສະບາຍ. ເນາະ ປ້າມານັ່ງຢູ່ຮົ່ມພີ້ລະ ໂທລະສັບມັນຊິຕັດໄປອີກແລ້ວ. ແລະບາດນີ້ແຫຼະ ເສົາເດ້ ເປັນແນວໃດເລື່ອງເສົາ ເພິ່ນໃຫ້ຈັກຕົ້ນລະ? ແຕ່ລາວຊື້ຈາກພໍ່ບ່າວໄກ່ສອງຕົ້ນ. ຊື້ຈາກພໍ່ບ່າວໄກ່ສອງຕົ້ນ. ໂດຍ ນັ່ງຢູ່ແຖວນີ້ນີ້ມັນຄືຊິບໍ່ຮ້ອນດອກພີ່ນ້ອງເນາະ. ໂອ້ ເນາະ ໃບຂີ້ເຫຼັກປົກກະຕິມັນມີແມງໜອນບໍ່ ແມງໄມ້ບໍ່? ມີຢູ່ແຕ່ກ່ອນ. ແນວນີ້ບໍ່ແມ່ນຍາມມັນເນາະ. ຖ້າວ່າພາລຸງຈັນເຂົ້າມານີ້ ວ້າຍ ຂ້ອຍກໍຢ້ານເດ້. ຢ້ານບໍ່? ຕອນນັ້ນນະຂ້ອຍຈັບນະ ຂ້ອຍຈັບຊື່ຂ້ອຍກໍຮ້າຍ ແຕ່ຕອນນີ້ຂ້ອຍຈັບຢູ່ ຈັບແຕ່ຂ້ອຍຢ້ານ. ຢ້ານຄືເກົ່າ. ຂ້ອຍຈັບເອົາໃບໄມ້ ຂ້ອຍຈັບເວລາຂ້ອຍໄປຫາ ຂ້ອຍເອົາໃບໄມ້ ໃບໄມ້ຫໍ່ຈັ່ງຊີ້ນີ້. ແລ້ວຂ້ອຍໃສ່ນະ ມີແຕ່ໃບໄມ້ ບັດເຂົາເປີດເຫັນ ເຂົາຄິດວ່າໄດ້ຫຼາຍ. ຢູ່ພຸ້ນ ຢູ່ຄົວອູ່ເດີ ຊ່ວງໜຶ່ງ ຊ່ວງທີ່ມັນເປັນໃໝ່ໆ ເພິ່ນພາກັນໄປຫານະ. ຕອນນັ້ນເຂົາກໍໄປຫາຢູ່ຄົວອູ່. ມັນກໍເປັນໂຕໜອນດີໆນີ້ແຫຼະເນາະ ມັນກໍເປັນໂຕໜອນນະພີ່ນ້ອງເນາະ. ເວລາມັນໄປເຮັດແບບນີ້ແບບນີ້ ກະດຶບກະດຶບກະດຶບເນາະ. ຢ້ານ ທາງນ້າບ່າວບໍ່ຢ້ານ ນ້າບ່າວນະ. ຢ້ານ ບົງ ບົງ ນ້າບ່າວຈັບບໍ່ບົງອັນນັ້ນ ໂຕໃຫຍ່ຮະ. ຕາລາຍນະ ຕາລາຍ ຈັບບົງກະເລັນເພິ່ນເອີ້ນ. ຂ້ອຍຢ້ານແຮງ ຢູ່ໂຮງຮຽນນະ ເຂົາຫຼິ້ນນະ ເຂົາໃຫ້ຜູ້ຍິງຢ້ານລະ ຜູ້ຍິງແລ່ນຕິ ເຮົາກໍແລ່ນ. ຢ້ານຕິ? ຢ້ານ. ນ້າບ່າວບໍ່ຢ້ານ ນ້າບ່າວ ເປັນຄົນທີ່ຢ້ານທີ່ສຸດນະ ເຂົາເອົາໄວ້ນະຈົນເປັນໄຂ້. ໂອ້ ໄປແກ້ງກັນເນາະ ໂພດໂພ. ໄດ້ມາສອງຕົ້ນ ເປັນຈັກຕົ້ນບາດນີ້? ເປັນແປດ ເປັນເກົ້າ ເກົ້າ. ເຈັດ ເກົ້າ ເກົ້າຕົ້ນ. ສົມມຸດວ່າບ້ານນີ້ເກົ້າຕົ້ນ ຄືຂອງນ້ອງໃຈດີ ແຕ່ວ່າຊິຍົກລະດັບສູງຂຶ້ນອີກໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າຊິເພີ່ມເສົາຂຶ້ນເນາະ. ຖ້າຜິດພາດແນວໃດກໍຄອມເມັນກັນເຂົ້າມາພີ່ນ້ອງເນາະ. ທາງບ້ານນ້ອງໃຈດີ ແລ້ວກໍຢາກແນະນຳທາງບ້ານຊ່ອງເຮືອນຊານຂອງນ້ອງລຽງ ເຮັດໃນຮູບແບບໃດ ເພີ່ມຂະໜາດໃດແດ່ ກໍຄອມເມັນເຂົ້າມາພີ່ນ້ອງເນາະ. ເພາະວ່າທາງທີມງານກໍກຳຊັບຢູ່ພີ່ນ້ອງເນາະ ແຕ່ບາງທີອັນສ້າງຫຼາຍກໍອີ່ຕົນເພິ່ນນະ ວ່າຊັ້ນຊະ. ແຕ່ບາດນີ້ບໍ່ໄດ້ແລ້ວ ເພາະວ່າເຮົາເຫັນຄວາມຜິດພາດແລ້ວ ຕ້ອງແກ້ໄຂແລ້ວພີ່ນ້ອງເນາະ. ຄືບ້ານນ້ອງໃຈດີເພິ່ນນີ້ກໍໂອເຄເບິດທຸກຢ່າງພີ່ນ້ອງເນາະ ຂໍແຕ່ວ່າເພິ່ນຂຸດດິນລົງເລິກເກີນໄປ. ຖ້າວ່າເພິ່ນກ່ອນຊິເມືອກໍເວົ້າຢູ່ວ່າ ຢາກໄດ້ແມັດ 90 ເດີ ແມັດ 90 ເດີ ແຕ່ຕອນນີ້ໄດ້ແຕ່ແມັດ 70 ໜຶ່ງພີ່ນ້ອງເນາະ ເພາະວ່າບ່າວເພິ່ນກໍສູງແມັດ 65 ເອົາ 67 ແລ້ວພີ່ນ້ອງເນາະ. ພັດເຮືອນບັດແມັດ 70 ກໍຫຼຸດຂະໜາດ ຫຼຸດຄາດລົງມາໜ້ອຍໜຶ່ງພີ່ນ້ອງເນາະ ແຕ່ກໍພໍດີວິດຫົວຢູ່ເນາະ. ແຕ່ສ່ວນມາກຄົນທາງນີ້ເພິ່ນຊິບໍ່ຄ່ອຍສູງປານໃດເນາະ ກະຊິປະມານແມັດ 50 ແມັດ 50 ແມັດ 60 ເນາະ ສູງສຸດແລ້ວແຫຼະພີ່ນ້ອງເນາະ. ຈັ່ງໃດລຸ້ນລູກລຸ້ນຫຼານໄປເນາະນ້ອງເນາະ ເພິ່ນໄດ້ກິນອາຫານທີ່ແບບວ່າຄົບຫ້າໝູ່ເນາະ ມີແນວບຳລຸງແດ່ກໍຊິໃຫຍ່ຂຶ້ນກວ່າເກົ່າ ວ່າຊັ້ນຊະເນາະ. ຫຼັງຈາກໄດ້ເຮືອນແລ້ວ ຊິຢາກເຮັດຫຍັງເຈົ້າບັດນີ້? ຮະ? ຫຼັງຈາກເຮັດເຮືອນເຈົ້າແລ້ວ ເຈົ້າຊິຢາກເຮັດຫຍັງບັດນີ້? ຍັງບໍ່ຮູ້ເທື່ອ. ມີແຕ່ຕັ້ງໃຈຮຽນກ່ອນເນາະ. ອົາ ຕັ້ງໃຈຮຽນເອົາໃຫ້ມັນຈົບ. ເດືອນ 9 ນີ້ວັນທີ 1 ກໍຮຽນ. ເຂົ້າໄປຮຽນຮອດ ມ.1 ບໍ່ບາດນີ້? ໂດຍ ຂຶ້ນ ມ. ເລີຍ. ໂອ້ ສາວອັນມັດທະຍົມຕົວະບາດນີ້ເນາະ. ໂດຍ. ປີນີ້ສາວປະຖົມ. ແຕ່ກ່ອນນະ ຄັນເຮົາບໍ່ໄດ້ຕົກຄອງນະ ເຮົາຊິຂຶ້ນ ມ.2 ປີໜ້າ. ປີໜ້າກໍປີນີ້ແຫຼະນີ້. ຫຶ? ກໍປີນີ້ແຫຼະ ຄັນຂຶ້ນ ມ.2 ກໍໄດ້. ປີນີ້. ຊິປີໜ້າແນວໃດ? ເພາະມັນຂຶ້ນມາຢູ່ໃນປີນີ້ເດ້. ເຂົ້າໄປຮຽນໃໝ່ນີ້ ຄວາມຮູ້ສຶກມັນມ່ວນໄດ໋ນ້ອງເອີຍ. ມ່ວນ ເຮົາຕື່ນເຕັ້ນເດ້. ແມ່ນ ທາງນ້າບ່າວຍັງຕື່ນເຕັ້ນ. ໄປຮຽນນີ້ ໂອ້ຍ ໃສ່ຊຸດໄປຕັ້ງແຕ່ 6 ໂມງເຊົ້າອະ. ບໍ່ ຂ້ອຍນະ ຕອນໄປຮຽນຫ້ອງ ປ.1 ນະ ເຮົາໃສ່ຊຸດ ໃສ່ຄືຜູ້ຊາຍອະ. ໃສ່ສົ້ງບໍ່? ແມ່ນ ໃສ່ສົ້ງ ແລ້ວໃສ່ຊຸດສຸເປີແມນ. ຕະຫຼົກ ສຸເປີແມນ. ບໍ່ ຕອນນັ້ນນະເຮົາຍັງນ້ອຍ. ທາງນ້າບ່າວໃສ່ສົ້ງຂາສັ້ນ ໃສ່ສົ້ງຂາສັ້ນ ນີ້ ສຳພຽງຫົວເຂົ່າ ໃສ່ສົ້ງສາມສ່ວນ. ແຕ່ບັດນັ້ນນະ ທີ່ຮຽນຫ້ອງ ປ.2 ນະ ເຮົາໃສ່ສົ້ງອີ່ຫຍັງ ສົ້ງຂາມາຍ ສາມຄົນ ເຮົາກໍວ່າ ໂອ້ ຄືນັກເລງ. ຄືໃສ່ອັນນີ້ທີ່ຕິ ເຮົາບໍ່ຮູ້ເດ້ ເຮົາໃສ່ນັ້ນແຫຼະ. ນ້າບ່າວກໍໃສ່ກາງເກງອັນສົ້ງສາມສ່ວນ ໃສ່ເສື້ອຂາວຢູ່ ພາຍກະເປົາ ຍ່າງມັ່ງແຕ້ນແຕ້ນໄປໂຮງຮຽນ. ພໍຮອດໂຮງຮຽນ ນາຍຄູກໍບອກວ່າ ບໍ່ໃຫ້ໃສ່ສົ້ງອັນນີ້ມາ ເພິ່ນວ່າ ໃຫ້ໃສ່ແຕ່ສົ້ງດຳ ເພິ່ນວ່າ. ໂອ້ຍ ບັກໄປອີກ ຂ້ອຍກໍໄດ້ ວ່າແລ້ວ ນັກຮຽນຕ້ອງໃສ່ກາງເກງດຳ ເສື້ອຂາວ. ຕອນນັ້ນເດ້ ຍັງບໍ່ຮູ້ເດ້ ເດັກນ້ອຍ. ແມ່ນແຫຼະ ທຳມະດາເນາະ. ຕອນນັ້ນນະ ນ້າບ່າວເຮົາຍັງອ້ວນ ເຮົາຂີ່ລົດນຳນ້າບ່າວເຮົາ ຈັກກີ້ຫຍັງ. ລາວອ້ວນ ລາວວ່ານ້ຳໜັກ 90 ໂລ ບໍ່ແມ່ນບໍ່? ແມ່ນ ເສື້ອລາວຈົນຂາດ ລາວຢືມເສື້ອໃຜກໍບໍ່ໄດ້ ເຮົາຕ້ອງໄປຕັດ. ຮູບລາວຕອນອ້ວນກໍຍັງມີ ລາວຈົບ ຫ້ອງ ປ.5 ນະ. ບໍ່? ແມ່ນ. ລາວຈ່ອຍລົງແຮງອີ່ຫຼີເດ້ເນາະ. ແມ່ນ ລາວລົດລົ້ມ ລົດລົ້ມ. ໝົດເລີຍ. ອໍ ບາດໝົດເລີຍ. ລາວ ຂ້ອຍຄິດວ່າຫຍັງ ລາວເອີ້ນຂ້ອຍ ລາວໄຫ້ໃສ່ຂ້ອຍນະ ຂ້ອຍວ່າເປັນຫຍັງ ບັດເຫັນຊົງເສື້ອລາວປຽກໝົດ ລາວລົ້ມລົດ. ລາວໄຫ້ບໍ່? ແມ່ນ ລາວໄຫ້ ແລ້ວແມ່ເຖົ້ານະຢ້ານກູມີນະ ປິດຕາຜູ້ດຽວຂ້ອຍນີ້ ຂ້ອຍຫາຊົງເສື້ອໃຫ້ລາວນຸ່ງ. ຖະຫຼອກຢູ່ໃນຫົວເຂົ່າຊື່ໆວ່າ. ບໍ່ ມັນເປັນແບບນີ້ເລີຍ ມັນເປັນຖະຫຼອກ. ໂອ້ຍ ຍັງເບົາ ນ້າບ່າວເຫັນຢູ່ໃນຄລິບ ຂອງນ້າບ່າວນັ້ນເປັນສອກ ຮູໃຫຍ່ເນາະ. ນ້າບ່າວນັ້ນລົ້ມແຮງ ຫົວເຂົ່າເລັບຕີນກໍຫຼຸດອອກເລັບໜຶ່ງເນາະ ລົ້ມກິ້ງໄປສາມພິກ. ລາວນະ ລາວໄຫ້ຕອນມານະ. ຕອນມາຝົນຕົກເດ້ ຝົນຕົກແຮງ. ໂອ້ ຕົກໃຫຍ່ໄຫ້ເນາະ. ລາວໄຫ້. ວ່າຊິໄປແຊວນ້ອງເພິ່ນເນາະ ນ້າບ່າວລົ້ມນັ້ນກິ້ງສາມພິກ ຫຼັກຮົ້ວນີ້ ຫຼັກຂາດ ນີ້ ຫຼັກຮົ້ວນີ້ຂາດຫຼັກໜຶ່ງ. ລົດຕຳນະ ແນວສີແດງໆນະ ໝົດເລີຍ ຂາດ ລົດຕຳກ້ອນຫີນເດ້. ແນວສີແດງນະຂາດໝົດເລີຍ ກະຈັດກະຈາຍເລີຍ. ໂອ້ ແຮງເຕີບ. ແລ້ວກ້ອນຫີນນະ ກ້ອນຫີນບັກໃຫຍ່ຊ່ຳນີ້ ຊ່ຳນີ້ບໍ່ ກ້ອນຫີນນະ. ເປັນຈັ່ງໃດ? ເຮົາເບິ່ງນະ ຕຳເລີຍ. ລາວຕຳໂຕລາວ ແຕ່ເຮືອນນະກິ້ງຮອດເຮືອນຕະກິ້ງນະ. ໂອ້ ບໍ່ມີໃຜຊ່ອຍລາວ ລາວບັງ ລາວຢ້ານຖືກໜ້າ ລາວເຮັດແບບນີ້ ແລ້ວລາວພິກໄປທາງນີ້ອີກ. ໂອ້ ກິ້ງສາມຕະຫຼົບພຸ້ນແຫຼະເນາະ. ແມ່ນ ຄືຊິໜັກຢູ່ ບໍ່ມີໃຜຊ່ອຍເລີຍລາວນະ. ຄັນລົ້ມນະ ອັນນັ້ນ ວ່າຖືນະ ຄັນລາວ ລາວວ່າຄັນລາວຕາຍນະ ຕາຍແຂ່ງຝົນເລີຍ. ຕາຍແຂ່ງຝົນ. ແມ່ນ ບໍ່ມີ ໃຜຊ່ອຍ ຕາຍແບບຊຸ່ມຊື່ນເລີຍຕິ. ແມ່ນ ບໍ່ມີໃຜຊ່ອຍ ວ່າກັນໄປພີ່ນ້ອງເນາະ. ລາວວ່າຜູ້ຍິງຢູ່ເບິ່ງລາວນະ ເບິ່ງແຕ່ ລາວບອກວ່າ ບັດລາວຕື່ນແລ້ວ ລາວກໍເອົາລົດລາວ ລາວບອກວ່າ ຍູ້ລົດຊ່ອຍແດ່ ລາວບໍ່ມີໃຜຍູ້ໃຫ້ ແລ້ວລາວກໍຍູ້ເລີຍ ມາພີເລີຍ. ຕົກໃຈ. ໄຫ້ຕິ ລາວກໍໃນໂຄ້ງນີ້ບໍ່? ໃນໂຄ້ງໃນຫວ່າງໂຮງງານນີ້ບໍ່ລະ? ໂອ້ ໃນນີ້ເອົາດຸເດ້ພີ່ນ້ອງເນາະ. ນີ້ເກີດເຫດບໍ່ຄາດຄິດຕະຫຼອດເດ້ ໃນໂຄ້ງນີ້ນະ. ລົດບໍ່ມີຕາ. ລົດນ້າບ່າວເຈົ້ານະ? ລະມາກາງຄືນບໍ່? ກາງຄືນລະຫວ່າງ 6 ໂມງນີ້ແຫຼະ. ໂອ້ 6 ໂມງແລງນີ້ ຝົນຕົກ. ແມ່ນ ມື້ຊືນນີ້ຝົນຕົກ. ອັນຕະລາຍພີ່ນ້ອງເນາະ. ຝົນຕົກແຮງແທ້ແຮງ. ທາງນ້າບ່າວກໍບໍ່ໄດ້ເອົາລົດຈັກຂຶ້ນມາແລ້ວບັດນີ້. ຂີ່ລົດຫຍັງ? ຂີ່ລົດມານຳລຸງຈັນເພິ່ນເນາະ. ອໍ ໃສລຸງຈັນ? ເພິ່ນຍັງໄປຖ່າຍວຽກເພິ່ນຢູ່ພີ່ນ້ອງເນາະ ເພາະວ່າຊ່ວງນີ້ກໍໜ້າຝົນແດ່ພີ່ນ້ອງເນາະ. ໂອ້ ຂີ່ລົດຈັກຢ້ານເດ້. ຖະໜົນມັນກໍລື່ນແດ່ ລົດໃຫຍ່ກໍຫຼາຍພີ່ນ້ອງເນາະ ຕ້ອງເຊບເຈົ້າຂອງໄວ້ກ່ອນ ລູກເມຍຖ້າຢູ່ເຮືອນເນາະ. ເອົາມາມື້ກີ້ນີ້ກໍນ້ອງອິນເຕີກໍໄຫ້ນຳຫຼັງຍວດໆຢູ່ ໂອ້ຍ ບໍ່ກ້າຫຼຽວເບິ່ງຮອດລູກພີ່ນ້ອງເນາະ. ໄຫ້ແລ່ນນຳກົ້ນລົດ. ໂບກມືຢູ່ໄວໆ ໂອ້ຍ ຕົນລູກເດ້ພີ່ນ້ອງເນາະ. ເອົາ ອົດເອົາລູກກໍໄດ້ ຈັກໜ້ອຍກໍເມືອແລ້ວພີ່ນ້ອງເນາະ. ເອົາ ກໍປະມານນັ້ນເນາະ ລວມແລ້ວກໍປະມານ 70 ລ້ານ 75 ພີ່ນ້ອງເນາະ ປະມານນີ້ເນາະ ທາງທີມງານເຮົາລວມຍອດໄດ້ ທາງນ້າບ່າວໄວ້ຊ່ວງສຸດທ້າຍພຸ້ນແຫຼະເນາະ. ໄປຊັ້ນເນາະ ຢ້ານວ່າທາງບ່າວລີເພິ່ນມີຂ່າວດີມາແຈ້ງບໍ່ຈັກເນາະ. ອັນນີ້ນ້າບ່າວກໍບໍ່ຮູ້ຄືກັນ ແຕ່ວ່າເພິ່ນມີເລື່ອງຢາກເວົ້ານຳເນາະ ເພິ່ນຊິຖາມເລື່ອງງົບເຮືອນຊານນີ້ບໍ່ຈັກເນາະ. ທາງບ່າວເຜິ້ງກໍຂໍຕົວລ່ຳລາກ່ອນເນາະ ນ້ອງລ້ຽງເນາະ. ໄປແລ້ວ ສະບາຍດີຈ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ທຸກຄົນ. ໄປແລ້ວພີ່ນ້ອງ ສະບາຍດີຈ້າ.